ເດ້ ຢູ່ຂ້າງໜ້າເດ້ ເພິ່ນໄປເອົາພາເວດເດ້. ຕອນນີ້ກໍແຊງມາພີ້ແລ້ວເນາະ. ເຮົາມາເຂົ້າທາງດ້ານຂ້າງ. ຕອນນີ້ເພິ່ນກຳລັງ ໂອ້ຍ ຂະບວນມ້າ ຂະບວນຊ້າງພຸ້ນນະ. ໄປພຸ້ນລູກ. ລົງໃນນາແລ້ວເນາະ. ຕອນນີ້ບໍ່ຮູ້ຈັກແດດ ບໍ່ຈັກຮ້ອນເລີຍ ເນື່ອງຈາກວ່າອາກາດກະຮ້ອນເຢັນໆເນາະ ເພາະວ່າຝຸ່ນ PM 2.5 ເຮັດໃຫ້ແດດກະບໍ່ປານໃດເນາະ. ພີ້ລູກ ໄປແລ້ວ ມ້າໄປ ໄປແລ້ວຫັ້ນ. ລະວັງມ້າໄປເດ້ ຈັບດີໆເດ້ ມ້າໄປເຮັດໄດ້ນະ. ຕອນນີ້ທາງໜ້າຂະບວນເຮົາຂຶ້ນມາພີ້ໄວ້ລູກ. ເບິ່ງພາເວດກ່ອນ. ໂອ້ ຫວາດມາເບິ່ງພີ້ແດ່ເດີ. ມາພີ້ລູກ. ເດ້ ເດ້ ເພິ່ນຊິຫວ່ານເງິນນີ້ນະ ເຫັນບໍ່? ນີ້ຄືເງິນດອນລາ ເງິນດອນລາ. ຕອນນີ້ເຮົາມາຢູ່ທາງໜ້າແລ້ວເນາະ. ໂອ້ຍ ມ້າໂຕນັ້ນເງິນຄືບາງແທ້ເນາະ. ເຫ່ຍເບິດແລ້ວບໍ່ຈັກ. ເອົາ ພໍ່ຍັງຖ່າຍອັນນີ້ກ່ອນເດີ. ໂອ້ ມີບັ້ງໄຟອີກບໍ່? ຍ່າງລູກ. ໂອ້ ຫອມແຕ່ຂີ້ໝູບາດນີ້ ແຕ່ມັນຫອມຄັກຢູ່ເດ້ເນາະ. ຫອມ ຫອມ ຕົວເໝັນ. ລົມຊ້ຳເນາະບາດນີ້ ໂອ້ຍ ພໍດີ ພໍດີຫອມຄັກ ເອົາຈົນພາເວດເງີກພຸ້ນແຫຼະບາດນີ້. ຫຼະ ຈຸດໝາຍປາຍທາງຢູ່ພີ້ ຕົ້ນກະເດົາ. ຕອນນີ້ພະອາຈານເພິ່ນເກັບກ່ອນ. ແລ້ວກໍຢູ່ນີ້ແຫຼະລູກ. ເຂົາຈະໄດ້ ໃນບ່ອນເພິ່ນເອົາພະເວດເດ້ ເດ້ ເພິ່ນກຳລັງຊິລຳເລື່ອງພະເວດຢູ່. ເຮົາມາເບິ່ງໃນນີ້. ເອີ ເອົາພະເວດຢູ່ນີ້ແຫຼະລູກ. ເດ້ ໄປນັ່ງໂລດນະ. ຫອມແທ້ເດ້ເນາະ ຫອມຂີ້ໝູແທ້ເດ້. ໂອ້ຍ ຫອມເດ້. ສູບເຂົ້າໄປບັດ. ແລ້ວ ແລ້ວຢູ່ບໍ່? ມັນຊິບໍ່ເບິດບໍ່ ພາກັນສູບເບິດ. ເບິດ ເຂົ້າໄດ້ ເປັນຫຍັງ ແຕ່ມັນມີແນວບາງ ມັນມີຂີ້ໝູເທົ່ານັ້ນ ລົດຂາຍມາ. ຢູ່ນີ້ແຫຼະລູກ ອາກາດຈັ່ງສົດຊື່ນດີ. ຫາເງິນໃນໃສລູກ? ເນາະ ບ່ອນເພິ່ນເອົາພະເວດເນາະ. ເບິ່ງຊັ້ນ ເຮົາຢູ່ນີ້ມັນກໍເຢັນແຫຼະລູກ. ຕອນນີ້ຂະບວນມ້າ ຂະບວນຊ້າງ ກຳລັງມາຮອດບ່ອນທີ່ເຮົາຈະເອົາພະເວດເນາະ. ນັ່ງຢູ່ພີ້ລູກ. ເຫັນຢູ່ດອກ ນີ້ເດ້ ເຮົານັ່ງຢູ່ນີ້ ເຮົາກໍເຫັນແຫຼະລູກ. ໃຫຍ່ເຂົາເຂົ້າບໍ່ໄດ້ດອກ. ຳລັງມາຮອດ. ຕອນນີ້ກຳລັງຊິເອົາພາເຫວດ ເພິ່ນວ່າ. ຄະນະລຳລຽງເພິ່ນ. ເອົ້າ ເພິ່ນມາເອົາອັນນີ້ເດ້ ແລ້ວກໍເມືອ ເປັນຍາມວັນພອນ. ບໍ່ແມ່ນ. ຕອນນີ້ກຳລັງທຳການເອົາພະເວດຢູ່ເນາະ ເພິ່ນກຳລັງຈັດພິທີ. ອາໂລ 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 ອາໂລ. ຫອມເດ້ເນາະ ຈະມາຫອມຄັກແທ້ເດ້. ຄອກໝູເພິ່ນເໜືອລົມຊ້ຳບາດນີ້. ໃຊ້ພໍ່ອອກສາລະວັດປັນແດດ ມັນໃຊ້ລະບາດນີ້ ພໍ່ ອກແກ່ນສູງໄປໃສ? ຫອມ ຫອມ ຫອມຂີ້ໝູ. ເຮົາຊິໄດ້ຢຸດສ່ຳນີ້ກ່ອນເນາະ ແລ້ວເຮົາຊິໄດ້ບັນທຶກໃໝ່ ເພາະວ່າເພື່ອເພິ່ນຍັງຊິໄດ້ຈັດພິທີຢູ່. ໂອເຄເນາະ.